ພີ່ນ້ອງ ໃສ່ຜັກມີສີ່ຊໍ ໄດ້ມີອີ່ຫຍັງກະໄດ້ອັນມາກະມາເຮັດກິນ ຜັກນີ້ກະຫາເອງ ປາກະຫາເອງ ຊິໄປຍາກໄປສາເຮັດຫຍັງ ບ້ານເຮົາມັນກະບໍ່ອຶດແນວກິນດອກພີ່ນ້ອງເອີຍ ຖ້າໝັ່ນ. ສະບາຍດີພີ່ນ້ອງ ຢູ່ກັບຊ່ອງຈິດເທບກັບສາວລາວ. ມາ ປາເຮັດຫຍັງກິນ? ປາດຸກໄດ້ໂຕໜຶ່ງເນາະ ກະເລີຍຊິເຮັດລວມກັບປາຂາວ ເພາະວ່າມີໄຂ່ພີ່ນ້ອງ ໄຂ່ ປາດຸກໄຂ່. ເຮັດຫຍັງມາຕິ? ນີ້ ໄດ້ຜັກດັງຂົມມາ ໃສ່ໝໍ້ແລ້ວ ສາວພຽວເຫັນນ້ຳມັນແຫ້ງລົງເນາະ ມັນຢູ່ລິມຝັ່ງນ້ຳນະ ມັນຈະມີແບບຜັກດັງຂົມເກີດຂຶ້ນ ກະບໍ່ຄ່ອຍອ່ອນດອກ ກະຊິແກງໃສ່ປານະ ບໍ່ໄດ້ກິນດົນແລ້ວ ຄາແບບເກັບຢູ່ທົ່ງນາ ທົ່ງນາມັນບໍ່ມີແລ້ວ ເຂົາເຈົ້າຈົນໄຖເບິດລະ ເຂົາຈົນຊິຫວ່ານເຂົ້າລະ. ແຕ່ອັນນີ້ມັນຂຶ້ນຢູ່ຕາມລຳຫ້ວຍທີ່ມັນແຫ້ງລົງຫັ້ນ ກະເລີຍເກັບມາໜ້ອຍໜຶ່ງເພື່ອແກງໃສ່ປາວ່າຊັ້ນ. ເອົາ ດຽວເຮົາຕຳເຄື່ອງແກງເນາະ ຫົວສີໄຄ. ເກືອບເຂົ້າຕາ. ໃສ່ປາແດກ. ໃສ່ແປ້ງນົວ. ລົດດີແລ້ວເນາະ ດຽວໃຫ້ຟົດກ່ອນເນາະ ເຮົາຈັ່ງຊິໃສ່ປາ. ພີ່ນ້ອງ ໃສ່ປາບາດນີ້. ບາງຄົນວ່າປານີ້ກ້າງຫຼາຍ ປາຂາວ ໂອ້ຍ ປາຫຍັງເດ້ ບໍ່ມີກ້າງນີ້ ເຫັນແຕ່ປາຕົ້ມໂກແລ້ວບໍ່ມີກ້າງ. ປາຫຍັງກໍມີກ້າງເບິດລະພີ່ນ້ອງ ແຕ່ກ້າງຫຼາຍກ້າງໜ້ອຍຄືວ່າຫັ້ນແຫຼະ. ອັນກ້າງຫຼາຍເຮົາກໍມີວິທີການກິນເນາະພີ່ນ້ອງ ແຕ່ກໍສຳລັບສາວພຽວກໍຄືທຳມະດາເນາະ. ບາງຄົນກໍບໍ່ມັກກ້າງຄືວ່າແຫຼະ. ສຳລັບສາວພຽວກໍທຳມະດາ ກໍກິນໄດ້ປົກກະຕິ ກໍບໍ່ໄດ້ເປັນຫຍັງ ມັກໃຜມັກມັນຄືວ່າແຫຼະ. ພີ່ນ້ອງ ໃສ່ຜັກມີສີ່ຊໍ ອັນໃດມີອີ່ຫຍັງກະໄດ້ອັນມາກະມາເຮັດກິນ ຜັກນີ້ກະຫາເອງ ປາກະຫາເອງ ຊິໄປຍາກໄປສາເຮັດຫຍັງ ບ້ານເຮົາມັນກະບໍ່ອຶດແນວກິນດອກພີ່ນ້ອງເອີຍ ຖ້າໝັ່ນ ໝັ່ນແດ່ຈັກໜ້ອຍກະ ຄົນຂະຫຍັນໄມ່ມີວັນອົດຕາຍ ເຂົາວ່ານະ. ຂ້ອຍໄປຫາກິນນີ້ບໍ່ໄດ້ໜຶ່ງກໍເອົາໜຶ່ງເດີ ຂ້ອຍຊິມາຖ້າແຕ່ຊື້ເຂົານະ ໂອ້ຍ ເອົາເງິນໃສເນາະ ຊື້ຫຍັງກໍແພງ ຫາກິນແບບນີ້ລະມັນແຊບ ເຖິງມີເງິນກະຫາຄືເກົ່າເດີຂ້ອຍນະ ເພາະວ່າມັນແຊບເນາະ ອາຫານທຳມະຊາດ. ຖ້າຜັກຍຸບກ່ອນ. ຫອມຫ່ວຍໆ ພີ່ນ້ອງເອີຍ. ຈັກຢູ່ໃສຜັກ. ອື້ຫື ແຊບ. ຂີ້ສົ້ມຂີ້ຂົມ ຜັກເຫຼືອໜ້ອຍດຽວ ຍຸບລົງ ເທົ່ານີ້ລະ. ນ້ອງຫັ້ນປາເບິດ. ເອົາ ຮຽບຮ້ອຍ. ຫອມຫ່ວຍໆ ກັບອາກາດຄຶ້ມໆ ຄຶ້ມອີກແລ້ວເດ້ພີ່ນ້ອງ ຟ້ານີ້ກໍ ແຕ່ບໍ່ຕົກຈັກເທື່ອ ຄຶ້ມຢູ່ຫັ້ນແຫຼະ ມືດອຶຄືຢູ່ ໜ້າມືດຢູ່ ປານຄົນເນາະ ປານຄົນໜ້າມືດ. ນີ້ລະ ໄດ້ຍຸບດຽວຜັກ ພໍດີແບບແກງຫອມໆ ມັນປາດຸກໄຂ່ພີ່ນ້ອງເອີຍ ພຸ້ນເອີຍ ໄຂ່. ປາກໍມື້ໄດ້ຫຼາຍໄດ້ໜ້ອຍ ແຕ່ສຸດທ້າຍກະບໍ່ມີດອກວ່າຊິບໍ່ໄດ້ເລີຍຫັ້ນນະ ໄດ້ຕະຫຼອດ ແຕ່ໄດ້ຫຼາຍໄດ້ໜ້ອຍ. ອື້ຫື ຂົມອຳລຳ ບໍ່ໄດ້ກິນດົນລະ. ຜັກຂີ້ຂົມນີ້ກໍໄດ້ ມັນເບິດແຕ່ດົນແລ້ວເຮີ້ຍ. ບັດອັນຢູ່ໃນຫ້ວຍມັນພັດນ້ຳມັນບົກລົງ ມັນກໍຂຶ້ນ ແຕ່ວ່າເຮົາກໍຫາຈະໄປເຫັນອັນຊ່ວງມັນແກ່ລະ. ແຕ່ກໍບໍ່ທັນແກ່ຄັກດອກ ເຮົາແກງໄດ້ຢູ່. ນັ້ນແຫຼະ ກິນອາຫານບ້ານເຮົາພີ່ນ້ອງ ໄຂມັນຈະບໍ່ຫຼາຍ. ມີຄົນວ່າ ສາວພຽວ ຫຍັງເກາະ ສາວພຽວໄຂມັນບໍ່ຫຼາຍເນາະ ສົງໄສກິນແຕ່ອາຫານແບບວ່າແກງ ອາຫານແບບພື້ນບ້ານເນາະ ເພິ່ນວ່າ. ອັນນີ້ເພິ່ນຍອງເດີ ເພິ່ນບໍ່ໄດ້ວ່າໃຫ້ເດີພີ່ນ້ອງ. ແມ່ນ ຖ້າເຮົາກິນອາຫານແບບນີ້ຫຼາຍ ເຮົາຈະໄປເນັ້ນ ຢ່າໄປເນັ້ນຜັດທອດຫຼາຍນະ ມັນກະຄືວ່າລະ ອາຫານແບບນັ້ນມັນກະຊິເຮັດໃຫ້ອ້ວນງ່າຍເນາະພີ່ນ້ອງ. ແຕ່ວ່າອາຫານແບບນີ້ກະຢ່າວ່າເດີ ກິນຫຼາຍກະຄືເກົ່າເດີພີ່ນ້ອງ ມັນແຊບ ອາຫານແບບນີ້ແຮ່ງແຊບ. ອັນສາວພຽວຈະກິນອາຫານຜັດທອດນີ້ ຈະກິນໄດ້ໜ້ອຍກວ່າອາຫານພື້ນບ້ານ. ຖ້າອາຫານແບບນີ້ສາວພຽວຈະກິນຫຼາຍ ກໍຄືເຮົາລຶ້ງແບບນີ້ເນາະ ກິນແບບນີ້ຄືວ່າແຊບກວ່າອັນນັ້ນຢູ່ແລ້ວ. ຖ້າເປັນເມນູເຂົ້າຈ້າວບໍ່ຈະກິນໜ້ອຍ. ຖ້າວ່າກິນອັນນັ້ນສາວພຽວພັດບໍ່ຄ່ອຍອ້ວນໃດ. ພັດເປັນໄປແນວນັ້ນ. ຖ້າກິນເຂົ້າຈ້າວສາວພຽວຈະກິນໜ້ອຍ ກິນເຂົ້າໜຽວຈະກິນຫຼາຍ. ແຕ່ວ່າຄວບຄຸມເອົາ ຖ້າບໍ່ຄວບຄຸມກະອ້ວນຄືເກົ່າແຫຼະພີ່ນ້ອງເອີຍ. ອາຫານຫຍັງກະໄດ້ ມັນແຊບເນາະ. ອື້ຫື ຂົມອຳລຳ. ໄດ້ປາດຸກ ໄດ້ປາດຸກຢູ່ໝອງໃຫຍ່ກະປອບໃຈ. ເບິ່ງດູນີ້ ໄຂ່ປາດຸກ. ມັນກະບໍ່ແມ່ນວ່າຊິບໍ່ໄດ້ ວ່າບໍ່ໄດ້ກະບໍ່ແມ່ນວ່າບໍ່ໄດ້ຈັກໂຕເລີຍເນາະ. ໃຊ້ໝອງນີ້ ມັນໄດ້ຢູ່ແລ້ວລະ ພຽງແຕ່ມັນຊິໄດ້ໜ້ອຍໄດ້ຫຼາຍແຄ່ນັ້ນ. ຖ້າວ່າໃຊ້ໝອງ ໂອກາດໄດ້ຫຼາຍກວ່າຢ່າງອື່ນ. ຖ້າວ່າໃຊ້ເບັດນີ້ ບາງເທື່ອກະບໍ່ໄດ້ຈັກໂຕເລີຍກະມີໄດ໋ເນາະ. ຖ້າໃຊ້ເບັດ ຖ້າໃຊ້ໝອງນີ້ ຖ້າສາວພຽວໃຊ້ດອກຫວາ ອັນບໍ່ເຄີຍໄດ້ໝອງເປົ້າຈັກເທື່ອນະ. ຈະໄດ້ປາຢູ່ເລື້ອຍ ແຕ່ວ່າມັນກະຊ່ວງໄດ້ໜ້ອຍ ຊ່ວງໄດ້ຫຼາຍ ແລ້ວແຕ່ມື້ ແລ້ວແຕ່ເວັນ ແລ້ວແຕ່ ມັນຕັ້ງອີ່ຫຼີເດ້ພີ່ນ້ອງ. ກາງໝອງໃສ່ລະງຽບກິບ ອັນຕອນຝົນມານະ ຕອນສາວພຽວຊິລົງໃສ່ນະ ປາໄປຕຸ້ມຕຳຕຸ້ມຕຳຢູ່ ບັດຝົນມານະ ງຽບມິດເລີຍ. ມັນເຮັດໃຫ້ອັນປາມັນຢຸດແລ່ນບໍ ສາວພຽວກະບໍ່ຈັກເນາະ ອັນນີ້ເນາະ. ເອົາລະ ຈັ່ງລອງໃໝ່ພີ່ນ້ອງ ຖ້າຝົນມາແຮງໆນະ ແມ່ນໄປກາງເບິ່ງ. ເອົາລະ ມາເດີກິນນຳກັນພີ່ນ້ອງ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.